ສະບາຍດີພໍ່ແມ່ພີ່ນ້ອງທີ່ໜ້າຮັກທັງຫຼາຍເນາະ, ຕອນນີ້ຢູ່ທີ່ປະເທດກຳປູເຈຍ ມາລົງຕະຫຼາດເພື່ອຊື້ເຄື່ອງເຮັດກິນແລງ. ອາຫານທີ່ເຮັດແມ່ນຜັດກະເພົາໝູສັບເນາະ, ໝູຢູ່ນີ້ໂລໜຶ່ງ 15,000 ຣຽວ ຕົກເປັນເງິນ 75,000 ກີບເນາະ ຕົກເປັນເງິນລາວ. ຫຼັງຈາກນັ້ນໄປຊື້ເຄື່ອງເຮັດຍຳ, ຍຳທະເລເນາະ, ມີຜັກຊູ ມີໝາກນາວ ແລ້ວກະມີຫົວກະໂຫຼດເນາະ, ຜັກ ໝາກນາວສີ່ຫ້າໜ່ວຍ, ຜັກຊູຫົວໜຶ່ງ, ຫົວກະໂຫຼດສອງຫົວ, ຕົກເປັນເງິນກີບເຮົາປະມານ 30 ກວ່າພັນເນາະ. ຕອນນີ້ກຳລັງຈ່າຍເງິນ ເພາະວ່າບໍ່ຮູ້ຈັກພາສາເຂົາ, ເຂົາກໍຕ້ອງໃຊ້ມື. ຫຼັງຈາກນັ້ນໄປຊື້ເຄື່ອງທະເລເນາະ, ກໍຈະມີກຸ້ງ ແລະ ປາໝຶກ. ກຸ້ງຢູ່ນີ້ໂລໜຶ່ງ 20,000 ຣຽວ ຕົກເປັນເງິນກີບເຮົາ 100,000 ເນາະ. ມີ 20,000 ກັບ 25,000 ເຮົາເລືອກເອົາໂຕ 20,000 ເພາະວ່າເຮົາມີງົບຈຳກັດ. ໝຶກໂລໜຶ່ງ 25,000 ເຮົາເອົາໝຶກໂລໜຶ່ງເນາະ, ຕົກເປັນເງິນກີບກໍ 125,000 ກີບ. ຫຼັງຈາກນັ້ນແມ່ຄ້າກໍໂຊເຄື່ອງຄິດເລກໃຫ້ເຮົາເບິ່ງ ເພາະວ່າເຮົາບໍ່ຮູ້ຈັກພາສາເຂົາເນາະ, ຮູ້ຈັກເລັກໆນ້ອຍໆ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫຼັງຈາກນັ້ນກໍບໍ່ຮູ້ຈັກເນາະ ເລກຈຳນວນຫຼາຍໆ. ຕອນນີ້ເຮົາກໍຈະກັບ. ອັນນີ້ເປັນໂຊນດ້ານໃນເນາະ, ກໍຄ້າຍໆຄືກັນກັບຕະຫຼາດບ້ານເຮົາ, ກໍຈະຂາຍເສື້ອຜ້າ ແລະ ເຄື່ອງໃຊ້ຕ່າງໆ. ຕັດມາໃສ່ຕອນທີ່ສຳເລັດເປັນທີ່ຮຽບຮ້ອຍເນາະ, ນີ້ເຂົາຕັກໃກ້ຈະໝົດແລ້ວ. ອັນນີ້ແມ່ນຊຸບ, ອັນນີ້ກໍແມ່ນຜັດກະເພົາໝູສັບເນາະ, ແລ້ວກໍເປັນຍຳທະເລ. ຍຳທະເລເຮົາທາງເທິງເຫັນນີ້ແມ່ນກຸ້ງເນາະ, ໃສ່ກຸ້ງສົດ, ແຕ່ວ່າເຮົາເອົາກຸ້ງໄປແຊ່ນ້ຳປາກ່ອນ. ຫຼັງຈາກນັ້ນເຮົາກໍເຮັດນ້ຳແຈ່ວຊີຟູດ ແລ້ວກະມາລວມໆກັນ ປຸງຜັກທັງລຸ່ມ ກຸ້ງ ໝຶກທາງເທິງເນາະ. ສຳລັບຜູ້ໃດທີ່ມັກຄລິບນີ້ກໍຝາກຕິດຕາມແດ່ເດີ. ສຳລັບຄລິບນີ້ຈົບພຽງເທົ່ານີ້. ບາຍບາຍ.